ສະບາຍດີ FC ໝົດທຸກໆທ່ານເນາະ, ກະຖືວ່າຫ່າງຫາຍໄປດົນເຕີບແລ້ວ ທີ່ວ່າບໍ່ໄດ້ມາແນະນຳແນວທາງໃນການຫຼິ້ນໂປຣແກຣມ One Man Band ເນາະ. ມື້ນີ້ຈະມາແນະນຳເພງ 14 ກຸມພາເນາະ. ເປັນເພງນີ້ເນາະ. ວິທີການຫຼິ້ນ ເຮົາຄ່ອຍເບິ່ງໄປທີລະສະເຕັບເນາະ. ອັນດັບທຳອິດແມ່ນໃຫ້ເລືອກຈັງຫວະລຳເພີນມາກ່ອນ, ເລືອກລຳເພີນມາ ສະເພາະໂປຣແກຣມ One Man Band ທີ່ທຸກທ່ານທີ່ເອົານຳຂ້າພະເຈົ້າໄປນີ້ ຈະແມ່ນກຸ່ມຄີເລໄມເນີເນາະ ຫຼືວ່າ DM. ຄັນ DM ນີ້ເຮົາຈະໄດ້ບວກເນາະ, ໄດ້ບວກ ຕົວເກົ່າແມ່ນຈະໄດ້ບວກ ຕົວບວກຂຶ້ນເນາະ, ບວກຂຶ້ນຕົວນີ້. ແຕ່ວ່າປັດຈຸບັນຂ້າພະເຈົ້າໄດ້ມາຕັ້ງໃສ່ສອງປຸ່ມນີ້ລະ, ບວກຂຶ້ນເປັນບວກ 5 ຕັ້ງຂຶ້ນເປັນບວກ 5 ແລ້ວກະລຳເພີນຈະເປັນລັກສະນະແບບນີ້ ລຳເພີນເນາະ, ລຳເພີນ. ບັດນີ້ຊິຫຼິ້ນໃຫ້ເບິ່ງລອບໜຶ່ງກ່ອນ, ຫຼັງຈາກນັ້ນລະເຮົາຄ່ອຍຝຶກຊ້າໆໄປນຳກັນເນາະ. ອັນນີ້ກະພໍເປັນແນວທາງເນາະ, ແບບຫຼິ້ນແບບນີ້ເນາະ. ໃຫ້ເລືອກສຽງໃດກໍໄດ້ທີ່ເຮົາຈະມັກເນາະ. ເຮົາຈະມັກໃສ່ສຽງອໍແກນກໍໄດ້ ຫຼືວ່າສຽງ YC ກໍໄດ້ເນາະ. ເລືອກຈັງຫວະມາ ແລ້ວກະປັບເທມໂປ ບໍ່ແມ່ນເທມໂປເນາະ ອັນທຣານສະໂພສ ປັບຄີຂຶ້ນເປັນບວກ 5 ແລ້ວກະມາເລືອກສຽງເນາະ. ເລີ່ມຈາກ ຖ້າວ່າກົດທີລະໂນດຈະເປັນແບບນີ້ເນາະ. ຕົວນີ້ ເປັນແບບນີ້ເນາະ. ແຕ່ວ່າຖ້າວ່າເຮົາຄ່ອຍຝຶກແບບນີ້ໄປກ່ອນເນາະ, ທຳອິດເຮົາຝຶກແບບນີ້ໄປກ່ອນ, ເອົາທີລະໂນດ ທີລະໂນດກ່ອນ. ເອົາອີກເທື່ອໜຶ່ງ. ອັນນີ້ ບັດນັ້ນລະຕໍ່ຈາກຕົວນີ້ໄປ ຕໍ່ຈາກຕົວນີ້ລະແມ່ນຕົວນີ້ຕໍ່ ຕົວທີ ເລີ່ມຕົວທີໄປ. ຢູ່ນີ້ຕະບັດ ອ້າວ ພາຍຫຼັງຊ້ອມແບບນີ້ແລ້ວກະເລີ່ມ ຖ້າວ່າເຮົາຊຳນານແລ້ວຫັ້ນນະ ເຮົາຕະບັດຈັ່ງນີ້ ທຳອິດອາດຈະຫຼິ້ນເປັນໂນດດຽວນະ ແບບນີ້ເຮົາມາປ່ຽນເປັນຕະບັດຕັ້ງແຕ່ໂຕ T ໂຕ R ແລ້ວມາຮອດ W. ເອົາເພີ່ມຄວາມນິ້ມນວນຂອງມັນເຂົ້າໄປຕື່ມເນາະ. ເບື້ອງຕົ້ນລະແມ່ນເອົາທີລະໂນດ ທີລະໂນດໄປກ່ອນ. ຝຶກຊ້າໆອີກບາດໜຶ່ງກ່ອນເນາະ, ຫຼັງຈາກນັ້ນລະຄ່ອຍໄປໃສ່ຈັງຫວະ. ເຄ ສ່ຳນີ້. ບາດນີ້ເຮົາໄປໃສ່ຈັງຫວະເນາະ, ໃສ່ຈັງຫວະລະຄອດລະໃຫ້ຕິດຕາມເບິ່ງຕາມທີ່ຂ້າພະເຈົ້າກົດຢູ່ໃນ F1 ຫາ F8 ນີ້ເນາະ, F1 ຫາ F8 ຕາມທີ່ໄດ້ວາງໂນດ ວາງຄອດໄວ້ຢູ່ແຕ່ລະປຸ່ມນີ້ເນາະ, ປຸ່ມທີ່ F1 ຮອດ F8 ນີ້. ໃຫ້ເອົາຈັງຫວະລົງກ່ອນເນາະ, ເອົາຈັງຫວະຈາກທີ່ມັນໄວແບບນີ້ນະ ປັບລົງໂລດ. ໂອເຄ ເອົາຊ້າໆ ພໍທີ່ເຮົາສາມາດຝຶກໄປໄດ້ເນາະ. ພາຍຫຼັງທີ່ເຮົາຊ້ອມໄດ້ຄ່ອງແຄ້ວມືແລ້ວ ເຮົາກໍມາປັບຄວາມໄວຂຶ້ນ, ຄ່ອຍປັບຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ, ຄ່ອຍປັບຂຶ້ນເທື່ອລະໜ້ອຍເດີ. ຫຼັງຈາກນັ້ນ ຖ້າເຮົາປັບຂຶ້ນ ມືເຮົາຄ່ອງແຄ້ວແລ້ວ ເຮົາກໍມາໃສ່ຢູ່ 130 ເນາະ, 130. ກະທີ່ພໍປະມານນີ້ກ່ອນເນາະ. ແລ້ວສ່ວນອັນນ່າ ເວລາທີ່ເຮົາສະໂລສ້ອຍຫັ້ນນະ 14 ກຸມພາ ວັນວາເລນທາຍ ມັນຈະຕົກຢູ່ເລໄມເນີນີ້ນະ. ເຮົາກະໃສ່ໂຕເດີມນີ້ແຫຼະ ໃສ່ໂຕເດີມນີ້ 14 ກຸມພາ ວັນວາເລນທາຍ ຕົກປຶບ ກະຕົກໂຕເດີມນີ້. ສ້ອຍຕາມໄປ ຂອງຂວັນຈາກໃຈສັນມອບໃຫ້ເທີ ມັນຕົກຢູ່ AM ເນາະ ຕົກຢູ່ M. ກະເຮັດແບບນີ້. ເນາະ ເປັນແບບນີ້ ເລີ່ມຈາກຕົວ T ນະ ສະບັດຕົວ U ມາຫາຕົວ T. ຂອງຂວັນຈາກໃຈສັນມອບໃຫ້ເທີ ປະມານນີ້. ເຮົາໄປເບິ່ງວິທີສ້ອຍຕາມເພງບາດນີ້ ວິທີສ້ອຍຕາມເພງ ເຮົາໄປເບິ່ງກັນເລີຍ ເຮັດແບບນີ້ເນາະ. ຖ້າວັນວາເລນທາຍ ລາແພງບໍ່ມີ ມັນລະເມີ ປະມານນີ້ເນາະ. ຕົກຢູ່ຄອດ ເລີ່ມຕົ້ນທີ່ຄອດ DM ເນາະ DM ແລ້ວກໍມາ AM ແລ້ວກໍມາໂດ ແລ້ວກໍມາບ່ອນ DM ຄືເກົ່າເນາະ. 14 ກຸມພາ ວັນວາເລນທາຍ ຂອງຂວັນຈາກໃຈສັນມອບໃຫ້ເທີ ຫົວໃຈດວງນີ້ທີ່ມັນລະເມີ ເທີໄມ່ມີວັນຈາງ. ມານນີ້ເນາະ ສ້ອຍກໍສ້ອຍຕາມເມໂລດີ ຕາມຄອດຂອງມັນຫັ້ນແຫຼະ. ກໍຊິມີແຕ່ແນວນັ້ນເນາະ ແນວທາງໃນການຫຼິ້ນເນາະ. ສະເພາະຂ້າພະເຈົ້າກໍບໍ່ໄດ້ເກັ່ງ ຄືເວົ້າໄປຫຼາຍໆຄລິບເນາະ ແຕ່ກໍເປັນຄົນທີ່ມັກຮັກ ແລະກໍຢາກແບ່ງປັນໃຫ້ກັບບັນດາ FC ທີ່ຮັກມັກໃນແບບດຽວກັນນີ້ເນາະ. ຖ້າຜິດພາດປະການໃດກໍແລກປ່ຽນບົດຮຽນນຳກັນໄດ້ເນາະ.